ພີ່ນ້ອງເອີຍເນາະ ເປີດພາບມາ ມື້ນີ້ສະໜິດກໍມາທາງບ້ານນ້ອງສຸດາລັດ ພີ່ນ້ອງເອີຍເນາະ ຫຼືວ່ານ້ອງສຸລັດເພິ່ນເນາະ ມາອັບເດດນ້ອງເພິ່ນອີກຄັ້ງ ພີ່ນ້ອງເອີຍເນາະ ກໍໜ້າອີ່ຕົນສົງສານ ບໍ່ຮູ້ວ່າຊິຊ່ອຍເພິ່ນຈັ່ງໃດ ພີ່ນ້ອງເອີຍເນາະ ສະໜິດກໍໄດ້ ເພິ່ນສົງສານເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ເດ້ ບ້ານເຮືອນເພິ່ນກໍ ພີ່ນ້ອງເນາະ ຢືມມືຢູ່ນີ້ແຫຼະ ຄັນວ່າກໍ ພີ່ນ້ອງເອີຍ ລົມພັດມາຍາມໃດກໍແມ່ນ ຜາກແອ້ມເພິ່ນຕົກລົງຕຸບໂລດໄດ໋ ພີ່ນ້ອງເອີຍເນາະ ໂອເຄ ພີ່ນ້ອງເອີຍເນາະ ຫັນໜ້າຫັນຕາມາທາງພີ້ບັດນີ້ ເຊີ ພີ່ນ້ອງເອີຍເນາະ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດ ພີ່ນ້ອງເນາະ ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ ມາພົບມາພໍ້ກັນມື້ນີ້ ພີ່ນ້ອງເອີຍເນາະ ສາວນິດກໍມາທາງບ້ານນ້ອງສຸດາລັດອີກຄັ້ງ ພີ່ນ້ອງເນາະ ມາອັບເດດເພິ່ນນີ້ແຫຼະ ວ່ານ້ອງເພິ່ນເຮັດຫຍັງຢູ່ບ້ານເນາະ ພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ກໍເປັນອາກາດຊິໜາວໆແດ່ ພີ່ນ້ອງເອີຍເນາະ ວ່າເພິ່ນຊິຢູ່ຈັ່ງໃດ ກິນຈັ່ງໃດນີ້ແຫຼະ ພີ່ນ້ອງເອີຍເນາະ ເຂົ້ານ້ຳທຳປາເພິ່ນກະໂອເຄ ຫຼືວ່າພຽງພໍຢູ່ບໍ່ເນາະ ແຕ່ພຸ້ນແຫຼະ ສະໜິດກະບໍ່ທັນເຂົ້າມາຫາທາງນ້ອງເພິ່ນ ພີ່ນ້ອງເອີຍເນາະ ໄປຫາທາງນ້ອງເພິ່ນເລີຍ ພີ່ນ້ອງເອີຍເນາະ ໄປຫາທາງບ້ານນ້ອງເພິ່ນວ່າເພິ່ນຊິຢູ່ ນ້ອງເອີຍເນາະ ໄປ ນີ້ກໍແມ່ນອີກມຸມຂອງບ້ານນ້ອງສຸດາລັດເພິ່ນ ພີ່ນ້ອງເອີຍເນາະ. ມຸມພາບອີກຂ້າງໜຶ່ງຂອງບ້ານນ້ອງເພິ່ນ ພີ່ນ້ອງເອີຍເນາະ ເພາະວ່າທາງຂ້າງນີ້ເພິ່ນກໍເອົາຜ້າຢາງ ພີ່ນ້ອງເອີຍເນາະ ຜ້າຢາງເດ້ ທີ່ວ່າສະໜິດອັບເດດຊ່ວງກ່ອນຫັ້ນແຫຼະ ພີ່ນ້ອງເອີຍເນາະ ເດ້ ຜ້າຢາງເພິ່ນແອ້ມປະໄວ້ ພີ່ນ້ອງເນາະ ຖ້າວ່າໄມ້ນີ້ກໍຄືກັນ ພີ່ນ້ອງເອີຍເນາະ ອັນນີ້ກໍໄມ້ສ້າງໄຟ ພີ່ນ້ອງເອີຍເນາະ. ຖ້າວ່າສ້ອມແຊມໃຫ້ນ້ອງເພິ່ນນີ້ ພີ່ນ້ອງເນາະ ກະພໍຢູ່ໄດ້ຢູ່ ພີ່ນ້ອງເນາະ ເພາະວ່າແປ້ນ ເພາະວ່າຜາກເພິ່ນກະບໍ່ທັນອັນນີ້ປານໃດດອກ ພີ່ນ້ອງເອີຍເນາະ ຝາແອ້ມເພິ່ນນີ້ຂາດເບິດແຫຼະ ພີ່ນ້ອງ ຖ້າວ່າສ້ອມແຊມເນາະ ພີ່ນ້ອງເອີຍ ກະປະມານສ່ຳ 10 ລ້ານບໍ ປະມານນັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ສັງກະສີຫຍັງນີ້ກະສະໜິດບໍ່ໄດ້ໄລ່ເດ້ ພີ່ນ້ອງເນາະ ສະໜິດໄລ່ແຕ່ວ່າແອ້ມຂ້າງນີ້ ພີ່ນ້ອງເອີຍເນາະ ສ້ອມແຊມຝາກະຕີເພິ່ນນີ້ແຫຼະເນາະ ຊື້ໄມ້ຊື້ຫຍັງມາແອ້ມໃຫ້ນ້ອງເພິ່ນນີ້ ພີ່ນ້ອງເອີຍເນາະ ກໍປະມານນັ້ນເນາະ ເພາະວ່າໄມ້ເກົ່ານ້ອງເພິ່ນແດ່ກໍມີ ພີ່ນ້ອງເອີຍເນາະ ສ້ອມແຊມກັນ ດຶງໄມ້ສ້າງໄຟອອກນັ້ນກໍຄືຊິໂອເຄຢູ່ ພີ່ນ້ອງເອີຍເນາະ. ເດ້ ຂ້າງລ່າງເພິ່ນກໍຕີນເສົາ ພີ່ນ້ອງເອີຍເນາະ ແຕ່ຫີນອັນນັ້ນພຸ້ນແຫຼະ ພີ່ນ້ອງເອີຍເນາະ ຫີນແບບທຳມະຊາດເຮົາບໍ່ທັນໄດ້ມີໄດ໋ ແຕ່ວ່າຕີນແບບຫີນກົ້ນເສົາຫັ້ນນະ ຫີນຕີນຕັ້ງ ພີ່ນ້ອງເອີຍເນາະ ກໍຊິໝູນເອົາຫີນນີ້ກຶມມາໝູນແຫຼະ ພີ່ນ້ອງເອີຍເນາະ. ໄປ ຂຶ້ນໄປຫາທາງນ້ອງເພິ່ນເລີຍ ພີ່ນ້ອງເອີຍເນາະ ວ່ານ້ອງເພິ່ນຊິຢູ່ບໍ່ ຫຼືວ່າເພິ່ນເຮັດຫຍັງຢູ່ເທິງເຮືອນ ພີ່ນ້ອງເອີຍເນາະ. ຊ່ວງກ່ອນກະທີມງານເຮົາມາຫາເພິ່ນຢູ່ເນາະ ເລີຍທາງຂຶ້ນເຮືອນນ້ອງເພິ່ນກະ ພີ່ນ້ອງເອີຍ ກະຊິປະມານນີ້ເນາະ. ສ່ອງນີ້ກະເຫັນແລ້ວໄດ໋ນີ້ ພີ່ນ້ອງເອີຍເນາະ ເພາະວ່າເພິ່ນເອົາເຊືອກຮິງໄວ້ ຝາແອ້ມເພິ່ນນີ້ ພີ່ນ້ອງເນາະ ເພິ່ນເອົາເຊືອກຮິງໄວ້ ມັດໄວ້ນີ້ແຫຼະ ຢ້ານຕົກລົງເນາະ ເພາະວ່າຊິຕອກກັບເຫຼັກຕະປູກໍຕອກບໍ່ໄດ້ແຫຼະ ພີ່ນ້ອງເອີຍເນາະ ເພາະວ່າມັນເຫຍແຮງ ຝາແອ້ມເຮືອນເພິ່ນເດ້ ພີ່ນ້ອງເອີຍເນາະ. ເຫັນບໍ່ ເພິ່ນເອົາເຊືອກມັດໄວ້ ພີ່ນ້ອງ ລົມຫວ່າງແລ້ວນີ້ກໍ ໂອ້ ເຈີປັບແລ້ວເດ້ ພີ່ນ້ອງເອີຍເນາະ ລົມຫວ່າງແລ້ວນີ້ກໍລົງຄືນເນາະ ຕົກລົງ ແລ້ວກໍທາງຍ່າເພິ່ນນີ້ມັດໄວ້ ພີ່ນ້ອງ ຮິງໄວ້ເດ້ ເຊືອກເພິ່ນມັດກະເປັນເຊືອກອັນຄັກແນ່ ພີ່ນ້ອງເອີຍເນາະ. ໄປ ຍ່າງໄປຫາທາງນ້ອງສຸດາລັດເພິ່ນເລີຍເດ້ ເພິ່ນຢູ່ເທິງເຮືອນເຊີຍເດ້ ພີ່ນ້ອງເອີຍ. ສະບາຍດີເດີຫຼ້າ. ສະບາຍດີ. ໂດຍ ເຮັດຫຍັງຢູ່ຫະ? ລ້າງຖ້ວຍ. ໂດຍ. ນັ່ງລ້າງຖ້ວຍ. ໂອ້ ສຸກແລ້ວໜຶ້ງເຂົ້າ. ສຸກແລ້ວ. ສຸກແລ້ວ. ຫຼານກິນແລ້ວບໍ່ເຂົ້າ? ກິນແລ້ວ. ກິນແລ້ວກໍລ້າງຖ້ວຍໄວ້. ພີ່ນ້ອງເອີຍ ບໍ່ໜາວບໍ່ ໃສ່ເສື້ອແບບນັ້ນ? ໜາວ. ແນວໃດນະ ສາວນິດວ່າຍາມເຊົ້າຫັ້ນລຸກມາໜຶ້ງເຂົ້າໃຫ້ໃສ່ເສື້ອອຸ່ນໆນະ ສາວນິດວ່າ ບໍ່ຈື່ລະ? ນັ້ນ ເຫັນແລ້ວບໍ່ ພີ່ນ້ອງເອີຍ? ລຸກແຕ່ເຊົ້າໆ ສາວນິດວ່າໃຫ້ນ້ອງເພິ່ນໃສ່ເຄື່ອງອຸ່ນໆ ພີ່ນ້ອງເອີຍເນາະ ແບບວ່າອົບອຸ່ນຮ່າງກາຍນີ້ແຫຼະເນາະ ບໍ່ໃຫ້ນ້ອງເພິ່ນເປັນຫຍັງ ຮັກສາສຸຂະພາບນີ້ແຫຼະ ພີ່ນ້ອງເອີຍເນາະ. ຍ່າໄປໃສລະ? ຍ່າໄປເກັບຜັກ. ຫື? ເກັບຜັກ. ຍ່າໄປເກັບຜັກອີກ? ໂດຍ. ໂອ້ ໄປເກັບຜັກອີກ ພີ່ນ້ອງເອີຍ. ມາເຮັດຂອງກິນຍາມເຊົ້າຫັ້ນບໍ່? ໂດຍ. ແລ້ວສາວນິດເຫັນທາງທີມງານເພິ່ນມາຊ່ອຍຫຼານ ທາງບ່າວຕູນເພິ່ນເນາະ ແລ້ວກະນ້ອງບອງ ເພິ່ນຊື້ຫຍັງມາໃຫ້ນ້ອງຫະ? ເປັນໜ້າມາໃຫ້ພໍ່ແມ່ FC ເພິ່ນເບິ່ງຕິລະເດ້. ຊື້ຫຍັງມາໃຫ້? ກະຫຍັງອີກ? ປາແດກ. ຜັກທຽມ. ເບິດເທົ່ານັ້ນບໍ່? ໂອ້ ດີໃຈບໍ່ ເຫັນທາງເພິ່ນມາຊື້ມາໃຫ້ຫຼານ? ດີໃຈ. ດີໃຈ. ຫຼານເປັນຢູ່ບໍ່ ຂອບໃຈເພິ່ນຫະ? ເປັນບໍ່ ຂອບໃຈເບິ່ງຫະ? ຂອບໃຈເດີບ່າວຕູນກັບເອື້ອຍບອງ ທີ່ຊື້ຖ້ວຍບ່ວງມາໃຫ້ຫຼານ. ໂດຍ ໄດ້ແລ້ວເດ້ພີ່ນ້ອງເອີຍເນາະ. ມາຊ່ວງກ່ອນນ້ອງເພິ່ນຍັງບໍ່ໄດ້ຢູ່ພີ່ນ້ອງເອີຍເນາະ ອຳໆອຶ້ງໆຢູ່. ເພາະວ່າທາງບ່າວຕູນເພິ່ນກໍເບິ່ງໄດ້ຄລິບນ້ອງບອກເພິ່ນມື້ນີ້ ທາງຫຼານຂອບໃຈເພິ່ນນັ້ນ ລາວກໍນັ່ງເບິ່ງຢູ່ໄດ໋. ໃສຕິບເຂົ້າເພິ່ນຊື້ມາໃຫ້? ບໍ່ມີບໍ່? ບໍ່ມີບໍ່ຕິບເຂົ້າ? ມີແຕ່ຖ້ວຍບໍ່? ໃສລະຖ້ວຍ? ຫຼານມ້ຽນໄວ້ຢູ່ໃນ. ຫຼານໄວ້ມັນເປື້ອນ. ບັດລຳຫຼານຊິໃຊ້ ຫຼານກໍໄປເອົາມາໃຊ້. ເດ້ ໝາກເພິ່ນຖອກໃສ່ກັນພີ່ນ້ອງເອີຍເນາະ. ກະບວຍຕັກນ້ຳ ຫຼານກະບໍ່ມີບໍ່? ເບິ່ງໃຫ້ສາວນິດເບິ່ງແດ່ພີ່ນ້ອງເອີຍ ມາແຕ່ລະເທື່ອກໍບໍ່ໄດ້ເບິ່ງຂອງເພິ່ນ. ພີ່ນ້ອງເອີຍເນາະ ບໍ່ໄດ້ແມ່ນວ່າກະບວຍຕັກໄດ໋ນີ້ພີ່ນ້ອງເອີຍເນາະ ແຕ່ວ່າມາໃຊ້ເພາະວ່າບໍ່ມີເນາະ. ໝ່ອງທີ່ວ່າເຂົາຄຸແບບຖົ່ວຢາງພາລາພີ່ນ້ອງເອີຍເນາະ. ຊິແມ່ນຖືກໄປເກັບມາອີ່ສັງນີ້ແຫຼະເນາະນ້ອງເນາະ. ກໍເລີຍພໍໄດ້ມາຕັກນ້ຳນະພີ່ນ້ອງ ແລ້ວກໍມາໃສ່. ເອົ້າ ມ້ຽນໄວ້ລະ. ເພາະວ່າບໍ່ໄດ້ມີກະໂອອີ່ຫຍັງພີ່ນ້ອງເອີຍເນາະ. ເຄື່ອງເຮືອນເພິ່ນກໍຊິປະມານນີ້ແຫຼະພີ່ນ້ອງ. ຄົກຕຳແຈ່ວເພິ່ນກໍຄືສາວນິດຖ່າຍໃຫ້ເຫັນນັ້ນແຫຼະພີ່ນ້ອງເອີຍເນາະ. ສູ້ຊີວິດຂະໜາດຄົກເພິ່ນກໍໄດ້ເນາະຫຼານເນາະ. ຍັງຕຳເທົ່າຄູ່ມື້ນີ້ບໍ່ຫຼາ ບໍ່ ຄົກເພິ່ນກໍໄດ້. ພີ່ນ້ອງເອີຍ ນີ້. ຮຽບຮ້ອຍ ເພິ່ນລ້າງໄວ້ພີ່ນ້ອງເອີຍເນາະ. ເດ້ ນີ້ຮຽບຮ້ອຍ. ດຽວມານັ່ງພີ້ລະ ແລ້ວລະບໍ່? ໂດຍ. ລ້າງແລ້ວແລ້ວ. ໂດຍ. ພີ່ນ້ອງເອີຍເນາະ ນັ່ງກະສົກໝອກສັກແມັກເລີຍພີ່ນ້ອງເອີຍເນາະ. ແນມເບິ່ງກ້ອງຕິລະ. ບໍ່ໄດ້ໄປຮຽນບໍ່ມື້ນີ້? ພັກລະບໍ່? ຫຼານເສັງບໍ່? ເສັງແລ້ວແຫຼະ? ແລ້ວແຫຼະ? ມື້ນີ້ຫຼານກໍເລີຍພັກຜ່ອນ. ໂດຍ. ເສື້ອແຂນຍາວກໍບໍ່ມີໃສ່ພີ່ນ້ອງເອີຍ ຕື່ນແຕ່ເຊົ້າໆ ໜຶ້ງເຂົ້າເດ້. ສຸກເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ລໍຖ້າໃຫ້ຍ່າໄປເກັບຜັກມາບໍ່? ໂດຍ. ຫຼານມີຜັກ ຫຼານຜັກບໍ່ຊັ້ນ ສວນຄົວມີບໍ່? ບໍ່ມີ. ໂດຍ. ຍ່າໄປເກັບຜັກຢູ່ໃສຊັ້ນ? ໄປຄອນພີ່ນ້ອງ. ເຫັນໃນຄລິບບ່າວຕູນເພິ່ນວ່າຊິເຮັດສວນຄົວໃຫ້ນ້ອງລັດບໍ່? ຫຼານມີດິນເຮັດຢູ່ບໍ່ຊັ້ນ? ບໍ່ມີ. ແຕ່ກ່ອນນະມີ ດຽວນີ້ແມ່ໄປຂໍດິນໝູ່ມາເຮັດນະ. ຂໍດິນພີ່ນ້ອງມາເຮັດ. ໂດຍ. ທາງໃດໝ່ອງສວນທີ່ວ່ານ້ອງຊິເຮັດຫະ? ບໍ່ຮູ້ແຫຼະ. ທາງຫຼັງພຸ້ນບໍ່? ໂດຍ. ຂ້າງຫຼັງພຸ້ນ ເພິ່ນວ່າພີ່ນ້ອງເອີຍເນາະ. ນ້ອງເພິ່ນວ່າບໍ່ຮູ້ ເພິ່ນວ່າ ນ້ອງສຸດັດເພິ່ນວ່າພີ່ນ້ອງນະ ຂ້າງຫຼັງບ້ານຫັ້ນບໍ່? ໂດຍ. ພີ່ນ້ອງເອີຍເນາະ. ເຈົ້າ ພີ່ນ້ອງເອີຍເນາະ ມື້ໜ້າພານ້າສາວໄປເບິ່ງເດີ ໝ່ອງຫຼານຊິເຮັດ ທຳສວນຄົວເດີ. ໂດຍ. ເພາະວ່າມື້ໃດກະກິນແຕ່ແຈ່ວ ນ້ອງເພິ່ນວ່າ ພີ່ນ້ອງເອີຍເນາະ. ຍາມໃດກະກິນແຕ່ແຈ່ວ ກິນແຕ່ຜັກເນາະ ຢ່າງໜ້ອຍກະພໍໄດ້ມີຜັກກະຍັງດີໄດ໋ ພີ່ນ້ອງເອີຍເນາະ. ພໍໄດ້ກິນຄືນ້ອງໄມ້ເພິ່ນເນາະຫຼານເນາະ. ແບບນ້ອງໄມ້ເພິ່ນກະຍັງພໍໄດ້ມີສວນຄົວນະ ພີ່ນ້ອງເອີຍເນາະ. ແຕ່ນ້ອງສຸລັດເພິ່ນນີ້ຕິບໍ່ມີ ພີ່ນ້ອງເອີຍເນາະ. ເຂົ້າກິນນ້ອງກະຍັງມີຢູ່ບໍ່ລະ? ຍັງ. ໂດຍ. ຍັງໜ້ອຍດຽວ. ຍັງໜ້ອຍດຽວ. ໂດຍ. ພີ່ນ້ອງເອີຍນະ ຈື່ຢູ່ບໍ່ ຈ້ອງໂຕໃດໂຕທີ່ວ່ານ້ອງບອງເພິ່ນຊື້ມາໃຫ້? ຈື່ບໍ່? ໃສ? ຢູ່ໃນພຸ້ນອີກ. ໂດຍ. ມ້ຽນໄວ້ຄັກອີ່ຫຼີ. ເພິ່ນມ້ຽນໄວ້ຄັກໄວ້ແນ່ ພີ່ນ້ອງເອີຍເນາະ. ນ້ອງໄປໃສແຫຼະ? ໄປຫຼິ້ນ. ນ້ອງໄປຫຼິ້ນ. ໂດຍ. ເສັງຮຽບຮ້ອຍນັ້ນລະເນາະ. ໂດຍ. ຄູເພິ່ນກະເລີຍວ່າພັກກ່ອນບໍ່? ລໍຖ້າພັກ ແລ້ວກະພາກສອງກະໄປເສັງຕໍ່ອີກເນາະ ໄປຮຽນຕໍ່ເນາະ. ໂດຍ. ກະວ່າຊິໄດ້ຂຶ້ນຢູ່ບໍ່ ປໍ 4 ນີ້? ບໍ່ຮູ້ ບໍ່ຮູ້ເນາະ. ໂດຍ ພີ່ນ້ອງເອີຍເນາະ. ພໍ່ແມ່ໄປໃສລະ? ແມ່ໄປຊັກເຄື່ອງຢູ່ໃນ ໂອ້ ໄປເຮືອນພີ່ນ້ອງແລ້ວກະ ແມ່ຊັກເຄື່ອງຢູ່ລຸ່ມ ໝົດຍາມເກັບກາເຟແລ້ວບໍ່? ໂດຍ. ເພິ່ນກະບໍ່ໄດ້ໄປເນາະ. ໂດຍ. ພີ່ນ້ອງເອີຍເນາະ. ຖ້າວ່າບໍ່ທັນໝົດຍາມເກັບໝາກກາເຟນີ້ ເພິ່ນກະຍັງຢູ່ພຸ້ນລະເນາະ. ໂດຍ. ພີ່ນ້ອງເອີຍ ທາງນ້ອງສຸດາລັດເພິ່ນ ພີ່ນ້ອງເອີຍເນາະ ກະເປັນຕາອີ່ຕົນ ພີ່ນ້ອງເອີຍ ໜາວຢູ່ເດ້ຫະ. ເສື້ອແຂນຍາວອຸ່ນໆ ຫຼານກະບໍ່ມີບໍ່? ບໍ່ມີ. ພີ່ນ້ອງເອີຍ ເຫັນບ່າວຕູນກັບນ້ອງບອງເພິ່ນມາໃຫ້ເດ້ ເຄື່ອງແບບໃດ? ແບບເສື້ອແຂນສັ້ນບໍ່? ບໍ່ມີບໍ່ເຄື່ອງອຸ່ນໆນຳແດ່? ບໍ່ມີ. ພີ່ນ້ອງເອີຍເນາະ ໂຕໜຶ່ງກະບໍ່ມີ. ຫຼານເບິ່ງຄັກຢູ່ບໍ່ເຄື່ອງ? ພີ່ນ້ອງເອີຍເນາະ ໜາວຢູ່. ບໍ່ໄດ້ອອກໄປທາງໃດ ພີ່ນ້ອງເອີຍເນາະ. ໜາວຍາມເຊົ້າ ກາງໝໍ້ເຂົ້າ ເຂົ້າສຸກລຽບຮ້ອຍເນາະ. ຕອນນີ້ຫຼານລໍຖ້າຍ່າໄປຫາເກັບຜັກມາກິນບໍ່? ໂດຍ ພີ່ນ້ອງເອີຍເນາະ. ຫຼານຕື່ນຕອນເຊົ້ານີ້ຈັກໂມງ? 5 ໂມງ. ໂອ້ ພີ່ນ້ອງເອີຍເນາະ 5 ໂມງນີ້ກໍພໍແຮງໄດ໋ເນາະ. ແຕ່ສະໜິດນີ້ກໍຍັງບໍ່ໄດ້ ພີ່ນ້ອງເອີຍ ແຕ່ 5 ໂມງໜາວແຮງ. ຊ່ວງນີ້ກໍໜາວ ພີ່ນ້ອງ ທາງເຂດລາວເຮົາ. ພີ່ນ້ອງເອີຍ. ເປັນອີ່ຫຍັງ? ຄໍແຫບ. ຄໍແຫບ. ໂດຍ. ຫຼານເຈັບຄໍ? ໂດຍ. ຫຼືເພິ່ນ ໂອ້ ເຈັບຄໍຫຼືຄໍແຫບ ພີ່ນ້ອງ. ເພາະມັນເຢັນ ຫຼານບໍ່ໃສ່ເສື້ອອຸ່ນໆແດ່. ຫຼານວ່າກິນແຕ່ແຈ່ວ ໃສ່ລະຄົກສູ້ຊີວິດ. ມາໃຫ້ສາວນິດເບິ່ງເດີ ເບິ່ງຫາ. ພີ່ນ້ອງເອີຍ ຄົກເພິ່ນກໍໄດ້ ແນ່ ຄົກນີ້ແຫຼະຕຳແຈ່ວຄູ່ມື້ເນາະຫຼານເນາະ. ໂດຍ. ຊິນົວຊິແຊບກໍໝ່ອງນີ້ແຫຼະ ພີ່ນ້ອງເອີຍເນາະ. ຊິເຜັດຊິຫຍັງກໍແມ່ນໝ່ອງນີ້ນີ້ແຫຼະເດ້. ນີ້ເພິ່ນກໍຕຳແຈ່ວມາລຽບຮ້ອຍ. ແຈ່ວອີ່ຫຍັງນ້ອງຕຳນີ້? ແຈ່ວຫົວຜັກ. ແຈ່ວຫົວຜັກ. ໂອ້ ພີ່ນ້ອງເອີຍ ຄົກສູ້ຊີວິດນ້ອງສຸດາລັດເພິ່ນ. ຄົກສູ້ຊີວິດຂອງນ້ອງເພິ່ນ ພີ່ນ້ອງເອີຍເນາະ ຄຽງຂ້າງ ເພາະວ່າມື້ໃດກໍກິນແຕ່ແຈ່ວ ນ້ອງເພິ່ນວ່າ ພີ່ນ້ອງເອີຍເນາະ. ຄືທີມງານເພິ່ນມາຫັ້ນແຫຼະເນາະ ທາງບ່າວຕູນ ຫຼືວ່າທາງນ້ອງບອງເພິ່ນໄດ້ມາຫານ້ອງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ກໍກິນແຕ່ແຈ່ວຄືວ່າຫັ້ນແຫຼະ ເຮົານ້ອງເພິ່ນກິນແຈ່ວອີ່ຫຼີ ພີ່ນ້ອງເອີຍເນາະ. ກໍຊິຕົວະຊິຫຍັງກໍບໍ່ເປັນນະ ພີ່ນ້ອງເນາະ. ມາຍາມໃດກໍເຈີແຕ່ນ້ອງເພິ່ນກິນແຈ່ວເນາະ ນ້ອງລັດເອົາຈົນຄົກແບນ. ວັນຫຍັງມື້ນີ້? ວັນສຸກ. ວັນສຸກ. ເສັງລຽບຮ້ອຍເນາະ. ມື້ນີ້ພັກເນາະຫຼານເນາະ. ພີ່ນ້ອງເອີຍເນາະ ມື້ນີ້ພັກເພິ່ນວ່າ ບໍ່ໄດ້ໄປໂຮງຮຽນ. ຖ້າບໍ່ນີ້ ຊ່ຳນີ້ນີ້ ກຽມເຄື່ອງໄປຮຽນແລ້ວເນາະຫຼານເນາະ. ໂດຍ ພີ່ນ້ອງເອີຍເນາະ ເສື້ອແຂນຍາວກໍບໍ່ມີ ນ້ອງເພິ່ນວ່າ. ໜ້າອີ່ຕົນເພິ່ນຢູ່ ພີ່ນ້ອງເອີຍເນາະ ສົງສານເພິ່ນຢູ່. ເດ້ ເຮືອນຄົວເພິ່ນກໍ ພີ່ນ້ອງເອີຍເນາະ. ຊ່ວງກ່ອນກໍສາວນິດອັນນີ້ໃຫ້ເພິ່ນເນາະ ມາອັບເດດໃຫ້ເພິ່ນຕະຫຼອດ ພີ່ນ້ອງເອີຍເນາະ. ໝ່ອງທີ່ວ່ານ້ອງເພິ່ນໄວ້ຖ້ວຍ ພີ່ນ້ອງເອີຍເນາະ ຊິວ່າເປັນກະຕ່າອີ່ຫຍັງກໍບໍ່ດອກ ພີ່ນ້ອງເອີຍເນາະ. ນີ້ເປັນໃບພັດລົມເນາະ ພັດລົມຮ້າງທີ່ວ່າບໍ່ໄດ້ໃຊ້ງານແລ້ວ ພີ່ນ້ອງເອີຍເນາະ. ນ້ອງເພິ່ນມາວາງໄວ້ ພໍໄດ້ມ້ຽນຖ້ວຍມ້ຽນບ່ວງນີ້ແຫຼະ ພີ່ນ້ອງເອີຍເນາະ. ກໍຊິປະມານນີ້ ພີ່ນ້ອງເນາະ ທາງເຮືອນຄົວເພິ່ນແຫຼະ ພີ່ນ້ອງເອີຍເນາະ. ເພາະວ່າບ້ານນີ້ກໍແນມທາງນີ້ກໍສອດເບິດເລີຍ ເຮືອນເພິ່ນກໍບໍ່ເຫັນຫຍັງ ພີ່ນ້ອງເອີຍເນາະ ທາງນີ້ກໍໄດ້ ພີ່ນ້ອງເອີຍເນາະ. ໜາວແຮງບໍ່? ໜາວແຮງ ພີ່ນ້ອງເອີຍ ນ້ອງເພິ່ນໜາວແຮງ ພີ່ນ້ອງເອີຍ ເສື້ອອຸ່ນກໍບໍ່ມີເນາະ ຍາມໜາວຕ້ອງໄດ້ເອົາເສື້ອໃຫຍ່ມາສອດໃສ່ກັນ ເສື້ອໃຫຍ່ ສະໜິດກໍເວົ້າຜິດ ພີ່ນ້ອງເອີຍ ຕ້ອງໄດ້ເອົາເສື້ອມາສອດໃສ່. ກໍອີ່ຕົນເພິ່ນຢູ່ ພີ່ນ້ອງ ເສື້ອຕົວດຽວນີ້ບໍ່? ສອດໃສ່ຫົວເຂົ່າຈຸ້ມກຸ້ມ ພີ່ນ້ອງເອີຍເນາະ. ເຈົ້າ ຕື່ນຕັ້ງແຕ່ມື້ເຊົ້າພຸ້ນແຫຼະ ພີ່ນ້ອງເນາະ ມາໜຶ້ງເຂົ້າເພິ່ນ ລໍຖ້າຍ່າກໍໄປຫາກິນຫາຢາກ ກິນແຕ່ຜັກກັບແຈ່ວ ພີ່ນ້ອງເອີຍເນາະ. ໂອເຄເດີ ນ້ອງສຸດາລັດ ມີແຕ່ວ່າມື້ໜ້າໃຫ້ຫຼານພາທາງນ້າສາວໄປເບິ່ງໝ່ອງຫຼານເຮັດສວນຄົວເດີ. ໂດຍ ທີ່ວ່າຫຼານຂໍດິນພີ່ດິນນ້ອງເຮັດນັ້ນເດີ. ໂດຍ ຫຼືວ່າທີມງານເຮົາມາເນາະ ຫຼືວ່າທາງບ່າວຕູນເພິ່ນຊິມາເນາະ ກໍພາເພິ່ນໄປເບິ່ງໄດ້ເດີຫຼ້າເດີ ວ່າຈຸດໃດບ່ອນໃດຫັ້ນນະເດີ. ໂດຍ ມີແຕ່ວ່າຕອນນີ້ກະນ້າສາວຊິໄດ້ກັບກ່ອນເດີ ໃຫ້ທາງນ້ອງຫັ້ນດັງໄຟດັງຫຍັງຖ້າ ເພື່ອຍ່າເພິ່ນມາ ພໍໄດ້ກິນ ເຂົ້າແດ່ແຕ່ເຊົ້າໆເດີຫຼ້າເດີ ບໍ່ໃຫ້ກິນປະມານ 11 12 ໂມງໄດ໋ ເຂົ້າເຊົ້າອົດບໍ່ໄດ້ເດີ ຢ້ານກະເພາະນ້ອງຫັ້ນແຫຼະ ຈັກໜ້ອຍວ່າເຈັບນັ້ນເຈັບນີ້ນະ ພີ່ນ້ອງເອີຍເນາະ. ໂອເຄ ນ້າສາວຊິໄດ້ກັບກ່ອນເດີຫຼ້າເດີ. ເດີນທາງປອດໄພເດີສາວເດັກ. ໂດຍ ມື້ໜ້ານ້າສາວຊິມາຫາໃໝ່ເດີຫຼ້າເດີ. ໂດຍ ໃຫ້ໃສ່ເສື້ອອຸ່ນໆໄດ໋ລູກ ຍາມເຊົ້າບັດນີ້ເດີ. ຈື່ໄດ໋ ນ້າສາວບອກເດີ. ຖ້າບໍ່ມີເສື້ອແຂນຍາວອຸ່ນໆ ກະຫຼານເອົາຜ້າຫົ່ມນ້ອຍເດ້ ຜ້າຫົ່ມບາງໆມາຕຸ້ມກ່ອນເດີ. ໂດຍ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ກໍນະ ສະໜິດກໍຊິໄດ້ກັບກ່ອນພີ່ນ້ອງເນາະ ເພາະວ່າຕິດທຸລະແດ່ ຊິໄປທາງຂ້າງນອກເພິ່ນພີ່ນ້ອງເອີຍເນາະ ບາງທີກໍຊິໄດ້ໄປນຳທີມງານພີ່ນ້ອງເອີຍເນາະ ກໍລໍລຸ້ນໄປນຳກັນພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຕອນນີ້ກໍສະໜິດກໍລົງມາສຳພາດ ຫຼືວ່າອັບເດດທາງນ້ອງສຸດາລັດພີ່ນ້ອງເອີຍເນາະ ວ່ານ້ອງເພິ່ນເຮັດຫຍັງຢູ່ເທິງພີ່ນ້ອງເອີຍເນາະ. ນ້ອງເພິ່ນກໍຄືວ່າແຫຼະເນາະ ຖາມໄປມື້ໃດພີ່ນ້ອງເອີຍເນາະ. ອາຫານການກິນເພິ່ນກໍກິນແຕ່ແຈ່ວພີ່ນ້ອງເອີຍເນາະ ກິນແຕ່ແຈ່ວ ເຂົ້າກິນກະຊິເບິດແລ້ວ ນ້ອງເພິ່ນວ່າ ພີ່ນ້ອງເອີຍເນາະ ຍັງໜ້ອຍດຽວ. ເພາະວ່າຊ່ວງກ່ອນກະທາງທີມງານເຮົາກະມາອັບເດດນ້ອງເພິ່ນ ພີ່ນ້ອງເອີຍເນາະ ກະໄດ້ຊ່ອຍເພິ່ນເລັກໆນ້ອຍໆໄປຊັ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າຈຸນເຈືອໃນຄອບຄົວເພິ່ນເນາະ ເພາະວ່ານ້ອງເພິ່ນກະບໍ່ມີນີ້ແຫຼະ ພີ່ນ້ອງເອີຍເນາະ. ເຈົ້າ ພີ່ນ້ອງເອີຍເນາະ ມີແຕ່ວ່າໂອເຄ ພີ່ນ້ອງເອີຍເນາະ. ກ່ອນອື່ນກໍຂອບມົກຂອບໃຈເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼືຕ່າງປະເທດ ພີ່ນ້ອງ ທີ່ເຂົ້າມາເປັນກຳລັງແຮງໃຈໃຫ້ສາວນິດຕະຫຼອດມາ. ຂໍໃຫ້ພໍ່ໆແມ່ໆ ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ຂໍໃຫ້ເຮັງໆປັງໆ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ພີ່ນ້ອງເອີຍເນາະ ສາວນິດກໍຊິໄດ້ຈົບຄລິບໄປພຽງເທົ່ານີ້ ພົບພໍ້ກັນໃໝ່ໃນຄລິບຕໍ່ໄປ ພີ່ນ້ອງເອີຍເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງເອີຍເນາະ ບາຍບາຍ.